ຫຍັງອັນນີ້? ໂອ້ຍ ຍາກແທ້ອັນນີ້ເນາະ. ຫຍັງນະ? ໂອ້ ຕົດໃສ່ກັນ ຕົດ ຊ່າງເຮັດແທ້ ໂອ້ ບໍ່ໄດ້ ຊ່າງເປັນແທ້ອັນນີ້. ຫຍັງນະ? ຊ້ອນທ້າຍເພິ່ນບອກວ່າໄປຕົດໃສ່ຂ້ອຍ. ເອີຍ ໂອ້ ຂ້ອຍເມົາແດດກໍພໍແຮງນີ້ ຊິມາເມົາຕົດອີກຢູ່. ອັນນີ້ມັນຫາໄອ້ເສືອ ບໍ່ ສະບາຍດີເດີພີ່ນ້ອງເດີ. ຊ່າງເຮັດດີນີ້. ໂອ້ ອັນເລື່ອງທີ່ວ່ານ້ອງເພິ່ນໄດ້ເງິນຈຳນວນນັ້ນ ທີ່ຈະສ້ອມແຊມ ຫຼືວ່ານັ້ນນີ້ ແມ່ນມຸມຕົວພຸ້ນບໍ່? ກິດຈະໄພຕົວນັ້ນບໍ່ ເຈົ້າວ່ານະ? ສ້ອມແຊມເຮືອນນີ້ບໍ່? ເອີ ຕົວນັ້ນບໍ່? ບໍ່ ແບບວ່າຊິສ້ອມແຊມເຮືອນຄົວກ່ອນ ແບບວ່າຕົວນັ້ນຊິຈຳເປັນແຮງ. ເອີ ຖ້າວ່າແລ້ວທີ່ເງິນທີ່ນ້ອງແບບວ່າຊິເຮັດໄວ້ສະໜຸກຄົວເຫັນ ຖ້າແລ້ວຕົວນັ້ນວ່າຖ້າຍັງເຫຼືອເງິນນ້ອງຊິສ້ອມແຊມເຮືອນຄົວນັ້ນແຫຼ້ວ. ເທົ່າໃດກໍເຮັດໄປເຮືອນຄົວ? ນ້ອງກໍຍັງບໍ່ຮູ້ເດ້ ເຂົາໃຫ້ລົງໄປເມືອງກ່ອນ ໂດຍ ໄປຖ່າຍຮູບອີ່ຫຍັງກ່ອນ ແລ້ວກໍ ອໍ ເມືອງເຊໂປນ. ໂດຍ ຕ້ອງລົງພຸ້ນກ່ອນ. ໂດຍ ຈະຈົດໃນຫົວຂົວໃຫຍ່ນະນີ້ເນາະ. ໂດຍ ແລ້ວ ໂອ້ ປູກຍາມມັນຮ້ອນຫຼືບໍ່ເຮີ້ຍນີ້ 38 ອົງສາພີ່ນ້ອງເອີຍ ເປລີນີ້ ບໍ່ຮ້ອນບໍ່? ເບິ່ງບໍ່? ຮະ? ເບິ່ງບໍ່? ບໍ່ໄປ. ເອົາ ກາຍທາງແລ້ວບໍ່ນະ? ທາງເລີຍ. ໂອ້ຍ ບໍ່ພັກບໍ່? ຮ້ອນຊ້ຳບໍ່? ປາດໂທ້. ເຮົາເຮັດຫຍັງ? ຮະ? ປູກມັນບໍ່? ປູກມັນ. ຮ້ອນດີນີ້. ເບິ່ງ ຮ້ອນແດດເນາະ. ໄປ ພີ່ນ້ອງເອີຍ ທາງບ່າວຕູນກໍໄດ້ເຂົ້າມາຫາທາງນ້ອງຫຼອກແຄບານເຮົາອີກຄັ້ງໜຶ່ງເນາະ. ບໍ່ຮູ້ວ່ານ້ອງເພິ່ນຢູ່ບໍ່ ຫຼືວ່າເມືອແລ້ວເນາະ. ບໍ່ຮູ້ວ່າຊິຖ່າຍໄດ້ຈັກນາທີແລ້ວພີ່ນ້ອງເອີຍ ທາງໂທລະສັບຂອງບ່າວຕູນມັນມັກຕັດ ອຸນຫະພູມມັນຂຶ້ນສູງເກີນ ມັນຮ້ອນແລ້ວຕັດ. ພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີເບິດສູ່ຄູ່ສູ່ຄົນເນາະ. ຝາກຫຍັງເຮີ້ຍນີ້? ເອີຍ ສຽງລົດສຽງລາງນະ. ໃສເດ້ບາດນີ້ ຫຼອກແຄເອີຍ. ເມືອແລ້ວ ຫຼອກແຄ. ມາທ່ຽວໆແລ້ວ. ນ້ອງຫຼອກແຄເມືອແລ້ວບໍ່? ໂອ້ຍ ຮຽບຮ້ອຍບາດນີ້ ແລ້ວແລ້ວບໍ່ ຈັ່ງເມືອເນາະ. ເອີ້ນດູ ແມ່ນຫຍັງອັນນີ້? ໂອ້ຍ ຍາກແທ້ອັນນີ້ເນາະ. ຫຍັງນະ? ຕົດ ຕົດໃສ່ກັນ ຕົດ ຊ່າງເຮັດແທ້ ໂອ້ ບໍ່ໄດ້ ຊ່າງເປັນແທ້ອັນນີ້. ຫຍັງນະ? ຊ້ອນທ້າຍເພິ່ນບອກວ່າໄປຕົດໃສ່ຂ້ອຍ. ເອີຍ ໂອ້ ຂ້ອຍເມົາແດດກໍພໍແຮງນີ້ ຊິມາເມົາຕົດອີກຢູ່. ອັນນີ້ມັນຫາໄອ້ເສືອ ບໍ່ ສະບາຍດີເດີພີ່ນ້ອງເດີ. ຊ່າງເຮັດດີນີ້. ໂອ້ ຕາຍແລ້ວອັນນີ້ ບໍ່ໃຫ້ຕົດເຫີຍກ່ອນ. ໄອ້ ບໍ່ໄດ້ຕົດ. ໂອ້ຍ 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 ເຮັດກັນແນວນີ້ບາດນີ້ ເມົາແດດບໍ່ພໍ ມາເມົາຕົດອີກ. ແລ້ວແລ້ວບໍ່ເຫີຍເນາະ? ຊິແລ້ວແລ້ວເບິ່ງນີ້. ໃຜນະ? ໂອ້ ນ້ອງຫຼອກແຄ ນັ້ນ ຢູ່ເຮືອນ ໂທບອກເຮົາແລ້ວຈ້ະ. ເອີ ແມ່ນໆເດ້ຊະ. ໄປໆໆ ເຮົາລົດຊື້ອັນນີ້ມາຈັກເທື່ອພີ່ນ້ອງເອີຍ. ບ່າວຕູນເວົ້າແຕ່ເຊົ້າພຸ້ນແລ້ວວ່າ ຄັນເຂົ້າມາອີກຮອບນັ້ນ ບ່າວຕູນຊິຊື້ອັນນ້ຳເຢັນໆເດີມາສູ່ກິນວ່ານະ. ພໍຊິວ່າທາງນ້ອງເພິ່ນໂທມາບອກວ່າເມືອແລ້ວຕິ? ບໍ່ໄດ້ໂທ ບໍ່ໄດ້ບອກແລ້ວ ເຫັນເຟສລາວນະ ເພາະວ່າຂ້ອຍຂໍລາວເປັນເຟສນະ ຢ້ານວ່າມີວຽກຫຍັງ ກໍເລີຍລາວໂທມາບໍ່ໄດ້ຮັບຊ້ຳ. ເອີ ບໍ່ໄດ້ຍິນສຽງ. ເຮົາກໍລືມເບິ່ງເນາະ ມື້ກີ້ນີ້ເນາະ. ເຈົ້າຊິບໍ່ຈອດຢູ່ນີ້ເນາະ? ບໍ່ແຫຼະ ມາເລີຍເນາະ ນ້ອງໂອ້. ຖ້າຕວດເອົາຕິ. ຮຶບ ໂດນລົດນະ ຮ້ອນ ບໍ່ວ່າແຕ່ລົດເລີຍ ຄົນກໍຊິຕາຍຄືກັນບໍ່ໄດ້. ໂອ້ຍ ຕາຍ ໂທລະສັບຂ້ອຍເກືອບຕົກ. ໂອ້ຍ ໂອ້ ແຮງດີລົດລາວນີ້. ໂອ້ຍ ເບິ່ງໄດ໋ ພາຂ້ອຍລົ້ມໄດ໋. ຂ້ອຍເມົາຕົດກໍບໍ່ແຮງ ແຕ່ຊິພາຂ້ອຍລົ້ມ ພາລົດລົ້ມນີ້ຕາຍໂລດ ບໍ່ໄດ້ເລີຍ. ຂຶ້ນມາ ຂຶ້ນມາເທິງພີ້ຕິ. ຂ້ອຍໃສ່ເກີບນີ້ ໂອ້ຍ ຂ້ອຍໃສ່ອີແຕະມາມື້ນີ້ ໃສ່ເກີບຜິດຄູ່ພີ່ນ້ອງເອີຍ. ຕັ້ງຕີນໃໝ່ໄປ ຊວນຂ້ອຍມາບໍ່ເບິ່ງຢູ່ພີ້ເນາະ ທາງເຮືອນລາວຢູ່ກະ ກະຂ້ອຍກະລືມ ຂໍໂທດຂໍອະໄພຫຼາຍໆ ໝູ່ຄູ່ ລືມເບິ່ງ ໄປເລີຍພຸ້ນນະ. ພໍ່ບຸນນັ່ງຢູ່ລາວຈົນແນມ ວ່າບອກນຳບໍ່ທັນ ເອົາໂປະຂຶ້ນມາບໍ່ ມັນຮົ່ມເດ້. ໄປພຸ້ນແຫຼະ ຈອດເຮືອນລາວພຸ້ນແຫຼະ. ໂອ້ ຂ້າມເລີຍບໍ່ ຂ້າມໂລດ ຂ້າມໂລດ ພຸ້ນແຫຼະ. ບໍ່ຂ້າມບໍ່? ໂອ້ຍ ຕາຍ ຕາຍ. ໂອ້ ຮ້ອນດີພີ່ນ້ອງເອີຍ. ບໍ່ໄຫວແລ້ວນີ້ ໂອ້ຍ ຮ້ອນ ໜ້າເປັນໄໝ້ ຮຽບຮ້ອຍ. ໂອ້ຍ ສະບາຍດີເດີ ສະບາຍດີລະ. ທາງອ້າຍແລ່ນລົງໄປສວນເຈົ້າພຸ້ນ. ນ້ອງໂທຫາທາງເຟສບ່າວໄລ ບ່າວໄລແມ່ນບໍ່? ໂດຍ ໂອ້ ກໍຍັງວ່າລົງໄປລົດ ອ້າວ ວ່າໄປທາງໃດບາດນີ້ວະ. ໂອ້ຍ ຕຽງລາວກໍໄດ້ພີ່ນ້ອງເອີຍເນາະ. ເອົາ ກະກິນແລ້ວບໍ່ເຂົ້າທ່ຽງນະ? ກິນແລ້ວ ເຮົາກໍແລ້ວ ມັນຊິບໍ່ໜີບກົ້ນຈະບໍ່ເຮີ້ຍ. ເບິ່ງ ເບິ່ງ ຫານັ່ງຄານມັນກ່ອນເດີ. ໂອເຄ ເອົາ ໄດ້ລະ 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 ນັ່ງຄານມັນນີ້. ກິນ ໄດ້ຫຍັງກິນນະ? ກິນໄກ່ກັບຊີ້ນໝູປີ້ງທີ່ອ້າຍເອົາມາ. ອໍ ໄກ່ ຕົ້ມໄກ່ບໍ່? ໂດຍ ອັນເຈົ້າເວົ້າອັນບໍ່? ເອົາ ນີ້ໄມ້ ນັ້ນນີ້ຈັກໜ້ອຍ. ອາກາດຮ້ອນໆ ພີ່ນ້ອງ ລົງໄປເພິ່ນບໍ່ພໍ້. ໂດຍ ກໍເລີຍ ໄປທາງໃດເດ້ ຊອກຫາຢູ່ກໍບໍ່ໄດ້ ຊອກໄປຊອກມາ ເພາະວ່າບໍ່ໄດ້ກໍຍັງເຮັດຈຶ່ງດຶງ ພີ່ນ້ອງເອີຍ. ບ່າຍລົງໂຕດ ເພາະວ່າເມົາແດດບໍ່ພໍ ບໍ່ຕູນກໍໄດ້ ຍັງໄປເມົາຕົດເພິ່ນອີກຢູ່. ໃຜເປັນຄົນ ບໍ່ໄດ້ ລາວເປັນຄົນຂັບລົດ ຂັບລົດມາ ເພາະວ່າຈອດປັບ ໂດຍ ວ່າອ້າຍກໍລົງແຕ່ບໍ່ລົດນຳກໍບໍ່ທັນ ໂພດໂພພີ່ນ້ອງເອີຍ. ເອົາເນາະ ກະເວົ້ານົວຫົວມ່ວນພີ່ນ້ອງເອີຍ ກະແມ່ນອີ່ຫຼີແຫຼະ. ລາວຕົດອີ່ຫຼີ ກໍຂໍໂທດນຳຫຼາຍໆ ພີ່ນ້ອງເອີຍເນາະ. ບັດນີ້ບໍ່ໄດ້ໄປຕໍ່ອີກບໍ່? ຕອນແລງບໍ່? ໄປ ໄປຢູ່. ໂດຍ ຊ່ວງຈັກໂມງ? 3 ໂມງ 3 ໂມງ 4 ໂມງເນາະ. ໂດຍ ເພາະວ່າຊ່ວງນີ້ມັນກະຮ້ອນ ຮ້ອນອີ່ຫຼີພີ່ນ້ອງ ຮ້ອນແຮງ. ອັນນີ້ພີ່ນ້ອງເອີຍ ໃນຄລິບນີ້ເດີພີ່ນ້ອງເດີ ພໍດີທາງ ມີທາງອ້າຍໃຫຍ່ໃຈດີລາວທ່ານໜຶ່ງ ໄດ້ຕິດຕໍ່ມາຫາທາງບ່າວຕູນນີ້ແຫຼະ. ໂດຍ ທາງອ້າຍລາວກະເປັນຄົນລາວ. ໂດຍ ແຕ່ຢູ່ອາເມລິກາພຸ້ນແຫຼະນ້ອງເອີຍ. ແຕ່ບັດນີ້ແຫຼະລາວກະເລີຍໄດ້ເບິ່ງໃນຄລິບ ແລະກະເວົ້າດ້ວຍຄວາມຊື່ນຊອບນິໄສ. ໂດຍ ກິລິຍາທ່າທາງ ຄຳເວົ້າຄຳຈາຂອງນ້ອງ. ໂດຍ ລາວເຫັນແລ້ວກໍ ໂອ້ຍ ດູໂຕນເດ້ລາວຊະ. ລາວເຫັນແລ້ວກໍເລີຍມັກດ້ວຍຄວາມຄິດທີ່ເປັນຜູ້ໃຫຍ່. ໂດຍ ຈັ່ງຊີ້ນະເນາະ. ແລ້ວພໍດີວ່າ ທາງອ້າຍລາວກໍໄດ້ວ່າ ໂອ້ຍ ເຮັດແນວໃດເດ້ບໍ່ຕູນເດີ ວ່າຊັ້ນ ຢາກລົມນຳນ້ອງເພິ່ນນີ້ ຊິເຮັດຈັ່ງໃດວ່າຊັ້ນ. ແຕ່ວ່າທາງອ້າຍລາວກໍຮູ້ພີ່ນ້ອງເອີຍ ແບບວ່າກໍຄືບໍ່ຕູນບອກນັ້ນແຫຼະ ເພາະວ່າທີມງານເຮົາແບບບໍ່ໄດ້ແມ່ນວ່າຊິສາຍຈັບຄູ່ໃຫ້ຜູ້ນັ້ນຜູ້ນີ້ ບໍ່ແມ່ນເດີພີ່ນ້ອງເດີເນາະ. ແຕ່ທາງອ້າຍລາວກໍວ່າ ເຮັດຈັ່ງໃດບາດນີ້ບໍ່ຕູນເດີ ວ່າຊັ້ນ ແລະ ທີ່ມີໂອກາດໄດ້ລົມກັບນ້ອງເພິ່ນຢູ່ບໍ່ ວ່າຊັ້ນເນາະ. ໂດຍ ແລະ ຖ້າວ່າ ລາວວ່າ ຖ້າວ່າໄດ້ມີໂອກາດໄດ້ຄຸຍໄດ້ລົມ ທາງອ້າຍລາວກໍບໍ່ໄດ້ມີຫຍັງດອກ ກໍມີແຕ່ວ່າ ກໍຢາກແນະນຳໃນສິ່ງທີ່ມັນດີໆ ໂດຍ ໃຫ້ຮັກສາຄວາມດີໄວ້. ເຫັນອ້າຍລາວກໍວ່າ ກໍຊົມເຊີຍໃນຄວາມຄິດນັ້ນນະ. ໂດຍ ແລ້ວບັດນີ້ແຫຼະ ທາງອ້າຍລາວວ່າ ເຮັດແນວໃດບໍ່ຕູນ ວ່າຊັ້ນ ຊິພໍເປັນໄປໄດ້ບໍ່ ວ່າຊັ້ນ. ຊິໄດ້ລົມນ້ອງເພິ່ນ ເລື່ອງເຟສ ເຈົ້າກໍຫຼິ້ນບໍ່? ໂທລະສັບກໍມີບໍ່? ໂດຍ ຫຼິ້ນ. ອໍ ອັນນີ້ລະບໍ່ແມ່ນວ່າໄປໃນທາງຊູ້ສາວດອກ ລາວວ່າ. ໂດຍ ແຄ່ວ່າຢາກລົມ ແລ້ວກະຢາກແນະນຳໃນທາງທີ່ດີ ລາວວ່າຫັ້ນນະ. ໂດຍ ທາງອ້າຍລາວກໍໄດ້ເນາະ. ເລື່ອງມັກກັນອີ່ຫຍັງກະເປັນນຳສອງຄົນເນາະ. ແມ່ນ. ໂດຍ ແນວມັນໂຕນີ້ນະ ເພາະວ່າຄືທາງອ້າຍນີ້ບໍ່ສະໜັບສະໜູນຢູ່ແລ້ວ. ໂດຍ ເວົ້າຕາມຊື່ເດີ ເລື່ອງຫາຄູ່ຫາຄີງນີ້ ຄືທາງບ່າວຕູນໄດ້ຢ້ຳມາຕະຫຼອດ ພີ່ນ້ອງເອີຍ. ອົງກອນຂອງເຮົາ ຫຼືວ່າໃນວຽກທີ່ເຮົາເຮັດນີ້ກະບໍ່ຄືແບບສາຍທົ່ວໄປ. ໂດຍ ວ່າຊັ້ນຊະ ຈັບຜູ້ນັ້ນຜູ້ນີ້ ຜູ້ນີ້ໃສ່ຜູ້ນັ້ນ ບັດມັນແມ່ນ ພີ່ນ້ອງເອີຍ ຍາມມັກຍາມຮັກແລກໆ ລົມກັນສອງຄົນ ບໍ່ຮູ້ວ່າຊິຄຸຍຫຍັງຫັ້ນນະ ຈັກລົມຈັກເພິ່ນຕົກລົງກັນຫຍັງ. ໂດຍ ບັດພໍຜິດມາພີ້ລະບາດ ບໍ່ເຂົ້າໃຈກັນ ໂທຫາທາງນີ້ ທາງນີ້ກໍຜູ້ສາວກໍບໍ່ຮັບ ພີ້ລະບາດ ໂທຫາເຮົາ ໂທດເຮົາແລ້ວບາດ. ໂດຍ ນັ້ນນະ ທີ່ທາງບ່າວຕູນບໍ່ມັກນະ. ແຕ່ສຳລັບນ້ອງເຫັນ ເລື່ອງແບບວ່າຕົວະເຂົາບໍ່ມັກກໍຄືບໍ່ມັກເຫັນ ໃຫ້ບອກແຕ່ແລກໂລດເນາະນ້ອງເນາະ. ໂດຍ ບໍ່ມັກຕົວະເຂົາ ແບບວ່ານ້ອງນີ້ບໍ່ມັກຕົວະເຂົາຢູ່ແລ້ວເຫັນ ເລື່ອງຄວາມມັກອີ່ຫຍັງນັ້ນ ນ້ອງບໍ່ມັກແບບວ່າຫຼິ້ນຄວາມຮູ້ສຶກຂອງໃຜ. ເຮົາກໍບໍ່ມັກຄືກັນ ເຂົາຫຼິ້ນຄວາມຮູ້ສຶກຂອງເຮົາ. ແມ່ນ. ໂດຍ ແບບນັ້ນ. ນັ້ນແຫຼະ ນັ້ນແຫຼະ ແຕ່ອ້າຍລາວກໍຖາມ. ໂດຍ ຖາມທາງອ້າຍນີ້ແຫຼະ ວ່າມີໂອກາດເດີບ່າວຕູນເດີ ວ່າຊັ້ນ ມີໂອກາດລອງ ອັນ ຂໍເຟສທາງນ້ອງເພິ່ນແດ່ ວ່າຊັ້ນ. ໂດຍ ຫັ້ນນະ ແຕ່ວ່າທາງບ່າວຕູນກໍບໍ່ໄດ້ມີເດ້ ພີ່ນ້ອງເອີຍ ເຟສຂອງນ້ອງເພິ່ນນີ້ນະ ບໍ່ໄດ້ມີເລີຍ ກໍຊິວ່ານີ້ນະ. ເອົາ ແລ້ວຈັ່ງຄ່ອຍວ່າກັນເນາະ. ໂດຍ ໂດຍ ເພາະວ່າໄວ້ລົມ ໃຫ້ນ້ອງເພິ່ນລົມຕ່າງຫາກຊະ ພີ່ນ້ອງເອີຍ ທາງບ່າວຕູນບໍ່ອັນນັ້ນດອກເນາະ ເພາະວ່າມັນກະສ່ວນບຸກຄົນຂອງນ້ອງເພິ່ນ ສິດທິຂອງນ້ອງເພິ່ນ ຄືວ່າຫັ້ນແຫຼະ ໃຫ້ບໍ່ໃຫ້ກະແລ້ວແຕ່ເຈົ້າ. ໂດຍ ເນາະ. ອັນເລື່ອງທີ່ວ່ານ້ອງເພິ່ນໄດ້ເງິນຈຳນວນນັ້ນ ທີ່ຈະສ້ອມແຊມ ຫຼືວ່ານັ້ນນີ້ ແມ່ນມຸມຕົວພຸ້ນບໍ່? ກິດຕະໄພຕົວນັ້ນບໍ່ ເຈົ້າວ່ານະ? ສ້ອມແຊມເຮືອນນີ້ບໍ່? ຕົວນັ້ນບໍ່? ບໍ່ ແບບວ່າຊິສ້ອມແຊມເຮືອນຄົວກ່ອນ ແບບວ່າຕົວນັ້ນຊິຈຳເປັນແຮງ. ຖ້າວ່າແລ້ວທີ່ເງິນທີ່ນ້ອງແບບວ່າຊິເຮັດໄວ້ຊຸມຄົວເຫັນ ຖ້າແລ້ວຕົວນັ້ນວ່າຖ້າຍັງເຫຼືອເງິນນ້ອງຊິສ້ອມແຊມເຮືອນຄົວນັ້ນແລ້ວ. ເທົ່າໃດກໍເຮັດໄປເຮືອນຄົວ? ນ້ອງກໍຍັງບໍ່ຮູ້ເດ້ ເຂົາໃຫ້ລົງໄປເມືອງກ່ອນ ໂດຍ ໄປຖ່າຍຮູບອີ່ຫຍັງກ່ອນລະວ່າ. ອໍ ເມືອງເຊໂປນ. ໂດຍ ຕ້ອງລົງພຸ້ນກ່ອນ. ໂດຍ ຈັນຈົດໃນຫົວຂົ້ວໃຫຍ່ນະນີ້ເນາະ. ໂດຍ ແຕ່ວ່າມີຈັກຄົນຈັກຄົນຢູ່ໃນເຮືອນນີ້ຕິ? ແມ່ນ. ໃຫ້ມີລາຍຊື່. ຖ້າແບບວ່າແລ້ວຖ່າຍຮູບອີ່ຫຍັງກະແບບວ່າແລ້ວເຂົາເຮັດແລ້ວກະລາວໃຫ້ຈຳກາຢູ່ນີ້ ຈຳກາຢູ່ກຸ່ມບ້ານນີ້. ໂດຍ ຖ້າວ່າທາງນັ້ນອະນຸມັດຜ່ານແລ້ວເນາະ ແລ້ວມານີ້. ໂດຍ ແຕ່ບໍ່ຮູ້ວ່າມັນຊິເທົ່າໃດ. ໂດຍ ກໍຍັງບໍ່ຮູ້ຄືກັນ. ແຕ່ອັນວ່າອັນຜູ້ເພິ່ນເຄີຍເຮັດໄດ້ຊັ້ນເນາະ ຜູ້ເພິ່ນເຄີຍເຮັດແຫຼະ ມັນລາຄາເທົ່າໃດ? ກໍເລີຍໄດ້ຖາມກັນຢູ່ບໍ່? ມີຢູ່ບໍ່ຄົນເຄີຍເຮັດສຳມະໂນຄົວນີ້? ມີບໍ່ໃນບ້ານ ແບບວ່າໃກ້ໆ? ມີຢູ່ ແຕ່ແບບວ່າເຮົາຖາມຜູ້ນີ້ແນວໜຶ່ງ ຖາມຜູ້ນີ້ແນວໜຶ່ງ ຈັກຊິເຊື່ອໃຜແບບນັ້ນນະ. ນ້ອງກໍຍັງບໍ່ຮູ້. ໂດຍ ມີແຕ່ວ່າມັນມີລົມກໍ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ ມັນໂທລະສັບມັນຮ້ອນ ອຸນຫະພູມຂຶ້ນສູງເກີນ. ໂດຍ ຫຼັບຈ້ອຍ. ເອົາ ດຽວທາງບ່າວຕູນຊິມາເບິ່ງກ່ອນເນາະ ຫຼັງຈາກທີ່ໂອ້ລົມກັນ ແລະນ້ອງເພິ່ນວ່າຖ້າເງິນເດືອນນີ້ຊິມາສ້ອມແຊມໂຕເຮືອນຄົວນີ້ວ່າຊັ້ນ ເຮືອນຄົວ ຫຼືວ່າຂີ້ຕະໄພໂຕນີ້ເນາະ. ໂດຍ. ເອົາໃສ່ຜ້າກະຕາດຈັບເຈືອບໍ່? ໂດຍ. ມ້າງອອກນີ້ເນາະ. ແລ້ວແບບວ່າເວລາເຮົາເຮັດກິນອີ່ຫຍັງມັນກໍຮ້ອນເນາະ. ມັນແບບວ່າອັນນີ້ເດ້ ສັງກະສີ ສັງກະສີ ນີ້ແມ່ນ ມັນກໍຮ້ອນ. ໂຕນີ້ແຫຼະສຳຄັນເລີຍແຫຼະໂຕນີ້. ໂດຍ ສຳຄັນແຮງ. ດຽວຊິປ່ຽນຜ້າກະຈາດ ຜ້າກະແຕະນີ້ ເພິ່ນອັນນັ້ນຢູ່ບໍ່? ຂາຍແຜ່ນເທົ່າໃດທາງເພິ່ນ? ບໍ່ເຄີຍໃຊ້. ບໍ່ເຄີຍໃຊ້. ໂດຍ ໃຊ້ຢູ່ ແຕ່ແບບວ່າອ້າຍເຂົາໄປຊື້ຫັ້ນ ອ້າຍເຄີຍນະ ແບບນີ້ບໍ່ ຫຼືວ່າມັນຕ່າງກັນ? ຊິຄ້າຍໆ ຄືເຈົ້າອ້ອມເຂົ້ານີ້ລະ. ໂດຍ ບໍ່ຄືກັບໂຕນີ້. ໂຕນີ້ນີ້. ໂດຍ. ໂຕອັນແຜ່ນລານ ໂຕອັດທວນນີ້ບໍ່? ໂດຍ. ໂຕນີ້ມັນບໍ່ໄດ້ແຂງແຮງປານໃດເດ້ນະ. ໂດຍ. ເພາະວ່າມັນເປັນອັນນັ້ນຊື່ໆ. ຖ້າຢາກປ່ຽນໃສ່ໂຕນັ້ນບໍ່? ຫຼືວ່າແນວໃດ? ຢາກໄດ້ແບບວ່າໂຕທີ່ແບບວ່າເຮົາໃສ່ແລ້ວແບບມັນຄຸ້ມຄ່ານະ. ເຮົາບໍ່ຢາກແບບວ່າໃສ່ແລ້ວໃສ່ໜ້ອຍດຽວມັນກະເພແລ້ວ ບໍ່ຢາກແບບນັ້ນ. ຢາກໃສ່ ຖ້າວ່າໄດ້ໃສ່ແລ້ວ ຢາກໃຫ້ມັນຢູ່ນຳເຮົາດົນໆ. ໂດຍ ແບບນັ້ນ. ຖ້າແບບນັ້ນຄືແບບວ່າເຮົາຫາເງິນບໍ່ເປັນເດ້ ເຮົາຕ້ອງຢາກໃສ່ແບບນັ້ນ. ເອົາໃສ່ບາດດຽວໃຫ້ມັນຄຸ້ມເລີຍເນາະ. ໂດຍ. ມີທາງດຽວຫຼາຍ ນີ້ແຫຼະ ຝາໄມ້ແປ້ນນີ້ ທົນ. ຝາໄມ້ແປ້ນ ຢ້ານມັນແພງ. ຫາກແຕ່ວ່າກໍຍອມຮັບວ່າລາຄາມັນກະ ແຜ່ນໜຶ່ງມັນກະອາດຈະແພງ. ໂດຍ. ແຕ່ວ່າມັນຄຸ້ມໄດ໋ ລະຫວ່າງປຽບທຽບກັນກັບ ສົມມຸດວ່າຝາແປ້ນນີ້ ກັບ ໂດຍ ກັບຝາແຜ່ນ ໂຕອ້າຍເວົ້ານະ ແຜ່ນອັນໂຕທີ່ວ່າ ອັນເພິ່ນເອີ້ນຫຍັງພີ່ນ້ອງ ແຜ່ນອັນໄມ້ຜາໂຊລານະ. ໂດຍ. ເຈົ້າເຄີຍ ເຈົ້າເຫັນຢູ່ລະວະ ໄມ້ຜາໂຊລານະ? ອັນນີ້ ຢ້ານ ແບບ ເຄີຍເຫັນແຕ່ບໍ່ຮູ້ ແບບຄືເພິ່ນແອ້ມອັນແປ້ນລົມເຮືອນນ້ອງແຕງຈິງນະ. ໂດຍ. ໂຕຂອບອັນນີ້ມັນນີ້ ເຫັນບໍ່ ເຮືອນນ້ອງແຕງຈິງ? ໂດຍ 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 ເຫັນ. ນັ້ນແຫຼະ ໂຕນັ້ນນະອາດຈະສວຍງາມ. ໂດຍ. ແຕ່ຄວາມແຂງແຮງມັນນັ້ນ ກໍຊິສູ້ໄມ້ເຮົາບໍ່ໄດ້ແຫຼະ. ໂດຍ. ແຕ່ກະໄຄໂຕນັ້ນເນາະ ຍັງໂຕນີ້ເນາະ ໂຕນີ້ບໍ່ແຂງແຮງປານໃດເນາະ. ໂຕນີ້ນີ້ຊິບໍ່ປານໃດນີ້. ໂດຍ. ຖືກອື່ນນີ້ມັນກໍແຕກຫຼາຍເດ້. ໂດຍ. ແຜ່ນນັ້ນຂາວໆ ໂຕນັ້ນນີ້ ແຜ່ນໜຶ່ງເທົ່າໃດເຂົາຂາຍ? ໂຕອັນແຜ່ນໄມ້ຝາໂຊລາຫັ້ນບໍ່? ໂດຍ. ແຜ່ນໜຶ່ງ 110,000 110,000 ໂລມື້ນີ້ຈັກແຜ່ນເນາະ ຫຼາຍແລ້ວ. ລວມຢູ່ບໍ່? ເງິນທີ່ເຫຼືອມັນກໍບໍ່ຄົບ. ຖ້າຫາກວ່າ ຄັນຊິຕີໄມ້ຝາໂຊລານີ້ ມັນຕ້ອງຢາຍເສັ້ນຜ້າໃສ່ໄມ້ໄດ້ຫຼາຍ. ໂດຍ. ຢາຍເສັ້ນຜ້າເປັນນີ້ແຫຼະ ເປັນໄມ້ເສັ້ນ ຢາຍດີໆ. ຖ້າວ່າເຮົາບໍ່ຢາຍເສັ້ນຜ້ານີ້ ໄມ້ອັນນີ້ນະມັນຊິຕອກຍາກ. ໂດຍ. ໄມ້ພວກໄມ້ກົມໄມ້ຫຍັງນີ້ ເພາະວ່າ ໂອ້ຍ ຂໍໂທດຂໍອະໄພຫຼາຍໆ ພີ່ນ້ອງ. ບ່າວຕູນເອົາໂທລະສັບມາແຊ່ນ້ຳກ້ອນ ມັນຮ້ອນແຮງ. ທາງບ່າວຕູນວ່າຊິຂຶ້ນໄປເບິ່ງເຮືອນນ້ອງເພິ່ນ ຕົງທີ່ວ່າຈະອັນນັ້ນແຫຼະ ແລະພໍດີວ່າເອີ້ນມາເອົາກ້ວຍວ່າຊັ້ນ. ກ້ວຍມື້ເຊົ້ານີ້ບໍ່ລະ? ໂດຍ. ສະບາຍດີ. ຍັງຊິແບ່ງໃຫ້ຢູ່ເນາະ ເຈົ້າກະເນາະ. ຄືບໍ່ໄວ້ຂາຍ? ບໍ່ ບໍ່ ຮະ? ຂາຍ. ຄືບໍ່ໄວ້ຂາຍລະ? ເອົາໄວ້ໃຫ້ອ້າຍກິນ. ໂອ້ຍ ເນາະ ຂອບອົກຂອບໃຈຫຼາຍໆ. ທຳມະຊາດເດ້ພີ່ນ້ອງ ກ້ວຍທຳມະຊາດແຮງນີ້ ບໍ່ໄດ້ໃສ່ປຸຍໃສ່ຢາ ບໍ່ໄດ້ສີດຫືດສີດຢາ ກ້ວຍເທວະດາດູແລ. ໂດຍ ກ້ວຍເທວະດາດູແລ. ເອົ້າ ດີໄດ໋. ໂດຍ ດີ. ເປັນຫຍັງຕິຈັ່ງວ່າກ້ວຍເທວະດາດູແລ? ເອົ້າ ນ້ຳເຈົ້າກໍບໍ່ໄດ້ຫົດ. ໂດຍ. ປຸຍເຈົ້າກໍບໍ່ໄດ້ໃສ່. ໂດຍ. ມີແຕ່ຂອງທຳມະຊາດທັງນັ້ນ. ໂດຍ. ເຈົ້າກໍມີແຕ່ວ່າໄປແຕ່ງໃບມັນຊື່ໆ ໄປຕົກຊື່ໆເນາະ ຕົກແຕ່ງແລ້ວກໍຄອຍເບິ່ງແຍງ. ໂດຍ. ນ້ຳໝອກຕົກລົງມາໃສ່ ຊ່ຳນະ. ໂດຍ. ຖ້າຢູ່ຝັ່ງໄທນີ້ເພິ່ນສີດປຸຍສີດຢາໄດ໋. ໂດຍ. ຢູ່ຝັ່ງໄທນະ ບໍ່ແມ່ນ ຢູ່ຕ່າງ ບໍ່ວ່າແຕ່ຝັ່ງໄທດອກ ຢູ່ປະເທດອື່ນກໍຄືກັນ. ໂດຍ. ບາງເທື່ອກ້ວຍຫອມກ້ວຍຫຍັງນີ້ແບບ ພິ່ນເດັ້ງຢາສີດຢາກັນພວກມະແລງມະຫຍັງຫັ້ນນະ. ໂຕນັ້ນນະເປັນສານເຄມີຫັ້ນນະ ຂໍຊິວ່ານີ້ ແບບວ່າຜູ້ທີ່ກິນບໍ່ໄດ້ກໍກິນບໍ່ໄດ້ເນາະ. ແມ່ນ ຖາມວ່າໄດ້ບໍ່ໄດ້ກິນນະ ແຕ່ວ່າມັນ ເວົ້າງ່າຍໆ ມັນບໍ່ແມ່ນທຳມະຊາດຫັ້ນນະເນາະ. ຄືຊິໄດ້ ຄືຍົກຕົວຢ່າງນີ້ ຄືກ້ວຍເຈົ້າປູກນີ້ ເຈົ້າບໍ່ໄດ້ໃສ່ປຸ໋ຍລາວອະ. ໂດຍ. ກ້ວຍອອກມາເຈົ້າບໍ່ໄດ້ສີດຢາລາວອະ. ບໍ່. ນັ້ນແຫຼະ ກໍເອີ້ນທຳມະຊາດຫັ້ນນະ. ເອົາ ຂອບໃຈຫຼາຍໆເດີຊັ້ນເດີ ຂອບໃຈຫຼາຍໆ. ໂອ້ຍ ພີ່ນ້ອງເອີຍ ຂອບໃຈນ້ອງເພິ່ນ. ໂອເຄ ນີ້ນະ ຂອບໃຈເດີ. ໂດຍ. ບໍ່ໄດ້ເມືອກັນນັ້ນລະ ເມືອໄວ້ຢູ່ເຮືອນ ແລ້ວກໍສູ່ກັນກິນນັ້ນແຫຼະ ບາດມັນສຸກກໍໄດ້. ທອດກິນກໍແຊບຢູ່ຫຼາຍຄົນ ເນາະ. ຕາກົມໆ ດຳໆ. ຮະ? ໂອ້ຍ ເບິ່ງດຳໆ. ອັນນີ້ບໍ່? ອັນນີ້ມັນແຕກນີ້. ບໍ່ເປັນຫຍັງເນາະ ບໍ່ເປັນຫຍັງ ໄດ້ແຫຼະ ຊ່ຳນີ້ກໍໄດ້ ຂອບໃຈຫຼາຍໆ ເປັນຫຍັງດອກ. ວ່າຊິຂຶ້ນໄປເບິ່ງ ພັດມັນຮ້ອນ ພີ່ນ້ອງເອີຍ. ໂອ້ຍ ໂທລະສັບ ຈົນໄດ້ເອົາໄປແຊ່ນ້ຳກ້ອນ. ໂດຍ. ໄປແຊ່ນ້ຳກ້ອນແລ້ວມື້ກີ້ນີ້ ນີ້ກໍຊິໄປອີກເດ້ນີ້. ຈັກຊິວ່າແນວໃດພີ່ນ້ອງເອີຍ ທໍລະມານເດ້ຕິ. ມັນຮ້ອນແຮງ. ແມ່ນ ມັນບໍ່ໄຫວແຮງ. ເອົາໄວ້ຊ່ວງແລງໆ ດຽວຊິເບິ່ງອີກຮອບໜຶ່ງເດີນ້ອງເດີ. ໂດຍ. ຈັ່ງໃດກໍພຸ້ນລະ ຄຳໃຫ້ມາທັນກໍຊ່ວງແລງໆ ກໍຊິອອກໄປນອກພຸ້ນຢູ່ຕິ. ໂດຍ. ອອກໄປສວນຢູ່ຕິ. ໄປສວນ. ໂອເຄ ໂອເຄເນາະ ຖ້າໃຫ້ມັນແດດອ່ອນກ່ອນ. ໂດຍ. ຈັກ 3 ໂມງ 4 ໂມງ ໃຫ້ແດດມັນ. ຈັກໂມງແລ້ວເດ? ຕອນນີ້ນະ ບ່າຍໂມງເຄິ່ງ. 1 ໂມງ. ໂດຍ. ເບິ່ງກວ່າຄວາມຮ້ອນ. ໂອ້ ໄປເປັນລົມໂລດນ້ອງເອີຍ. ຖ້າໃຫ້ແດດອ່ອນກ່ອນ ແລ້ວຈັ່ງຄ່ອຍໄປ. ຊ່ວງແລງໆພຸ້ນ ເພິ່ນຕັດແລ້ວລະວ່າຫຍ້ານະ ແລ້ວຮຽບຮ້ອຍບໍ່? ຍັງ. ຍັງຢູ່ ເພິ່ນກໍພັກຄືກັນເນາະ. ໂດຍ. ໂອເຄ ໂອເຄຊັ້ນ. ໂດຍ. ເອົາ ຈັ່ງໃດຂອບໃຈອີກຄັ້ງໜຶ່ງເດີນ້ອງເດີ. ໂດຍ. ໂອເຄ ຂອບໃຈ ຂອບໃຈ. ໂດຍ. ພັກຜ່ອນ. ໂດຍ. ມັນຮ້ອນເນາະຕຸ ພັກຜ່ອນ ພັກຜ່ອນ. ໂດຍ ໂດຍ. ແມ່ນ. ເອົາ ນອນເນາະ. ໂອເຄ ຂອບໃຈຫຼາຍໆ. ໄປພີ່ນ້ອງເອີຍ ຂໍຈົບຄລິບ ປິດຄລິບກ່ອນ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ຄອຍເປັນກຳລັງແຮງໃຈ ຊັບພອດທັງບໍ່ຕູນເນາະ ເບິ່ງຄລິບໃຫ້ໂດຍບໍ່ຂ້າມໂຄສະນາ. ຂອບຄຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າ. ສຳລັບຄລິບນີ້ບໍ່ຕູນລາແລ້ວ ໂທລະສັບຮ້ອນບໍ່ໄຫວພີ່ນ້ອງເອີຍເນາະ. ສຳບາຍດີເດີພີ່ນ້ອງເດີ ຮ້ອນຊ້ຳ ໂອ້ຍ. ອັນໃດກໍ ບໍ່ລືມແຫຼະ ຄິດຮອດຄິດເຖິງຄືເກົ່າຫັ້ນແຫຼະເນາະ ນະ. ໂອເຄພີ່ນ້ອງເອີຍ ໄປ.